ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມັນມີປະເດັນໜຶ່ງລະຫວ່າງເຢຍລະມະນີກັບຣັດເຊຍ, ເຊິ່ງລັດຖະມົນຕີກະຊວງການຕ່າງປະເທດຂອງເຢຍລະມັນນັ້ນ ກໍໄດ້ອອກມາສະແດງຄວາມບໍ່ພໍໃຈຕໍ່ປະເທດຣັດເຊຍເປັນຢ່າງຍິ່ງ, ໂດຍສະເພາະແມ່ນໃນກໍລະນີທີ່ຣັດເຊຍນັ້ນໄດ້ຍິງຖະຫຼົ່ມກຸງຄຽບ, ເຊິ່ງໃນຕອນນັ້ນລັດຖະມົນຕີກະຊວງການຕ່າງປະເທດຂອງເຢຍລະມະນີໄດ້ໄປຢ້ຽມຢາມ ຫຼືວ່າໄດ້ໄປເຮັດວຽກຢູ່ທີ່ກຸງຄຽບຂອງປະເທດຢູເຄຣນນັ້ນເອງທ່ານຜູ້ຊົມ. ແລະ ລັດຖະມົນຕີກະຊວງການຕ່າງປະເທດຂອງເຢຍລະມະນີນັ້ນ ກໍໄດ້ອອກມາປະນາມຕໍ່ການກະທຳຂອງຣັດເຊຍວ່າ ເປັນການບໍ່ໃຫ້ກຽດ ຫຼືວ່າເປັນການຫຍາມກຽດປະເທດເຢຍລະມະນີນັ້ນເອງທ່ານຜູ້ຊົມ. ເຊິ່ງຄຳກ່າວຫາດັ່ງກ່າວນັ້ນ ກໍຖືວ່າເປັນຄຳກ່າວຫາທີ່ຄ່ອນຂ້າງຮຸນແຮງຂອງປະເທດເຢຍລະມະນີທີ່ກ່າວຫາໃຫ້ປະເທດຣັດເຊຍ. ແຕ່ຖັດຈາກນັ້ນມາ ໂຄສົກກະຊວງການຕ່າງປະເທດຂອງຣັດເຊຍນັ້ນ ກໍໄດ້ອອກມາຖະແຫຼງວ່າ ການກ່າວປະນາມຂອງເຢຍລະມະນີນັ້ນ ຖືວ່າເປັນເລື່ອງທີ່ໄຮ້ສາລະໂດຍສິ້ນເຊີງ. ຣັດເຊຍນັ້ນບໍ່ໄດ້ມີການ ເຂົາເອີ້ນວ່າຂົ່ມຂູ່, ບໍ່ໄດ້ມີການຫຍາມກຽດຂອງປະເທດເຢຍລະມະນີແມ້ແຕ່ໜ້ອຍດຽວ, ແຕ່ວ່າກຽດຂອງເຢຍລະມັນນັ້ນ ມັນຖືກຫຍາມກຽດມາແຕ່ດົນແລ້ວທ່ານຜູ້ຊົມ. ໄດ້ຈັ່ງວ່າແນວນັ້ນ, ເຊິ່ງໂຄສົກກະຊວງການຕ່າງປະເທດຂອງຣັດເຊຍກໍໄດ້ອອກມາຖະແຫຼງວ່າ ການຫຍາມກຽດ ຫຼືວ່າການດູໝິ່ນປະເທດເຢຍລະມະນີນັ້ນ ມັນບໍ່ໄດ້ເກີດຂຶ້ນສະເພາະຢູ່ໃນປະເທດຣັດເຊຍເທົ່ານັ້ນ, ແຕ່ວ່າມັນເກີດຂຶ້ນມາແຕ່ດົນນັ້ນແຫຼະທ່ານຜູ້ຊົມ. ໝາຍຄວາມວ່າ ໃນຕອນທີ່ເຢຍລະມະນີໄດ້ສົ່ງອາວຸດຍຸດໂທປະກອນຕ່າງໆໃຫ້ປະເທດຢູເຄຣນ, ໂດຍສະເພາະໃຫ້ກອງທັບຂອງຢູເຄຣນນັ້ນ, ແລ້ວກອງທັບຂອງຢູເຄຣນນັ້ນ ກໍໄດ້ເອົາອາວຸດດັ່ງກ່າວທີ່ເຢຍລະມະນີສົ່ງໃຫ້ນັ້ນ ໄປຍິງຖະຫຼົ່ມ, ໄປເຂັ່ນຂ້າຮາວີປະຊາຊົນຜູ້ບໍລິສຸດຢູ່ໃນແຄວ້ນດອນບັດ ແລະກໍຢູ່ໃນແຄວ້ນອື່ນໆ ທີ່ພົນລະເມືອງເຫຼົ່ານັ້ນມີເຊື້ອສາຍຊາວສະລາບ ຫຼືວ່າຊາວຣັດເຊຍນັ້ນ ໃຫ້ໄດ້ຮັບບາດເຈັບ ແລະກໍລົ້ມຕາຍເປັນຈຳນວນຫຼວງຫຼາຍ ແລະໃນຕອນນັ້ນກໍໄດ້ຖືກກ່າວປະນາມຈາກນານາຊາດເປັນວົງກວ້າງ ແລະເຢຍລະມະນີເອງກໍຖືກກ່າວປະນາມເຊັ່ນດຽວກັນ. ອັນນັ້ນຄືກໍລະນີທີໜຶ່ງ. ກໍລະນີທີສອງ ການດູຖູກ, ການຢຽບຫຍາມ, ການໝິ່ນປະໝາດຂອງປະເທດຕ່າງໆ ທີ່ມີຕໍ່ເຢຍລະມະນີນັ້ນ ມັນເກີດຂຶ້ນມາໃນລະຫວ່າງທີ່ໂທລະສັບຂອງທ່ານອະດີດນາຍົກລັດຖະມົນຕີຍິງຂອງເຢຍລະມະນີນັ້ນນະ, ທ່ານ ແອງເກລາ ເມີເຄລ ເນາະ, ອະດີດນາຍົກລັດຖະມົນຕີຍິງຂອງເຢຍລະມະນີນັ້ນ ກໍຖືກດັກຟັງຈາກສະຫະລັດອາເມລິກາ. ອັນນັ້ນມັນກໍເປັນການຊີ້ໃຫ້ພວກເຮົາເຫັນວ່າ ມັນເປັນການດູໝິ່ນດູຖູກປະເທດເຢຍລະມະນີຢ່າງສິ້ນເຊີງ ແລະກໍເປີດແປນທີ່ສຸດຂອງສະຫະລັດອາເມລິກາ. ແຕ່ວ່າເຢຍລະມະນີນັ້ນກັບບໍ່ໄດ້ທຳການຕອບໂຕ້ສະຫະລັດອາເມລິກາແຕ່ປະການໃດ. ອັນນັ້ນກໍລະນີທີສອງ. ກໍລະນີທີສາມ ທໍ່ສົ່ງກາດ Nord Stream 1 Nord Stream 2 ຖືກລະເບີດຈາກກຸງຄຽບ ແລະກໍຈາກປະເທດນາໂຕອື່ນໆ ທີ່ຕ້ອງການໃຫ້ເຢຍລະມະນີນັ້ນຢຸດຕິການຊື້ພະລັງງານ, ໂດຍສະເພາະແມ່ນອາຍກາດທຳມະຊາດນີ້ຈາກຣັດເຊຍ. ຕອນນັ້ນເຢຍລະມະນີກໍຮູ້ວ່າແມ່ນໃຜເປັນຄົນເຮັດ, ແຕ່ວ່າເຢຍລະມະນີບໍ່ໄດ້ອອກມາກ່າວປະນາມ ແລະກໍເວົ້າຕອບໂຕ້ຕໍ່ບັນດາປະເທດເຫຼົ່ານັ້ນ, ໂດຍສະເພາະແມ່ນຢູເຄຣນນັ້ນ. ຫຼັງຈາກທີ່ຜົນການສອບສວນອີ່ຫຍັງຕ່າງໆ ຊີ້ບອກວ່າການລະເບີດຂອງທໍ່ Nord Stream 1 Nord Stream 2 ນັ້ນ ແມ່ນສີມືຂອງກຸງຄຽບ ແລະກໍຂອງປະເທດຢູໂຣບບາງປະເທດທີ່ໃຫ້ການສະໜັບສະໜູນ ແລະກໍຊ່ວຍເຫຼືອປະເທດຢູເຄຣນໃນການທຳລາຍທໍ່ Nord Stream ນີ້, ໂດຍສະເພາະແມ່ນອັງກິດ. ແຕ່ວ່າເຢຍລະມະນີກັບເຮັດຫຍັງບໍ່ໄດ້. ອັນນັ້ນກໍຖືວ່າເປັນການຫຍາມກຽດ ແລະກໍບໍ່ໃຫ້ກຽດເຢຍລະມະນີໄປເປັນທີ່ຮຽບຮ້ອຍແລ້ວ. ແລະໃນກໍລະນີຖັດມາລ່າສຸດເນາະ, ເຢຍລະມະນີກໍໄດ້ສົ່ງອາວຸດຍຸດໂທປະກອນຕ່າງໆ ໃຫ້ກັບກອງທັບຂອງປະເທດຢູເຄຣນ ແລະກໍຢູເຄຣນນັ້ນກໍໄດ້ໃຊ້ອາວຸດເຫຼົ່ານັ້ນຍິງຖະຫຼົ່ມເລິກເຂົ້າໄປໃນດິນແດນຂອງປະເທດຣັດເຊຍ ແລະທີ່ສຳຄັນໄປກວ່ານັ້ນ, ບັນດາອາວຸດຍຸດໂທປະກອນເຫຼົ່ານັ້ນກໍຖືກນຳໃຊ້ ຫຼືວ່າຖືກຍິງຖະຫຼົ່ມເຂົ້າໄປໃນເຂດທີ່ເປັນເຂດພົນລະເຮືອນ, ໂດຍສະເພາະແມ່ນບັນດາພື້ນຖານໂຄງລ່າງທີ່ຮັບໃຊ້ທາງດ້ານພົນລະເຮືອນນີ້, ເຮັດໃຫ້ພົນລະເຮືອນຂອງຣັດເຊຍນັ້ນມີການບາດເຈັບ, ລົ້ມຕາຍ, ພື້ນຖານໂຄງລ່າງຕ່າງໆເນາະ ກໍຖືກເສຍຫາຍໜັກໜ່ວງໄປຕາມໆກັນ. ແຕ່ວ່າເຢຍລະມະນີເອງກັບເພີກເສີຍ ຫຼືວ່າກັບເມີນເສີຍຕໍ່ຄວາມເສຍຫາຍທີ່ເກີດຂຶ້ນ ແລະຣັດເຊຍເອງກໍໄດ້ມີການກ່າວປະນາມ, ກ່າວວິພາກວິຈານ ແລະກໍສະເໜີເຫດການດັ່ງກ່າວນີ້ໃນອົງການສະຫະປະຊາຊາດໄປເປັນທີ່ຮຽບຮ້ອຍແລ້ວ. ນັ້ນມັນໝາຍຄວາມວ່າການດູຖູກໝິ່ນປະໝາດສັກສີຂອງເຢຍລະມະນີນັ້ນ ມັນບໍ່ໄດ້ເກີດຄັ້ງທຳອິດ ແລະກໍມັນບໍ່ໄດ້ເກີດຄັ້ງສຸດທ້າຍ ແລະທີ່ສຳຄັນມັນບໍ່ໄດ້ເກີດຈາກປະເທດຣັດເຊຍພຽງປະເທດດຽວເທົ່ານັ້ນ, ແຕ່ມັນເກີດມາແຕ່ດົນແລ້ວ ແລະກໍເກີດຈາກຫຼາຍປະເທດດ້ວຍກັນ. ທີ່ດູຖູກໝິ່ນປະໝາດກຽດສັກສີຂອງເຢຍລະມັນມາໂດຍຕະຫຼອດ, ແຕ່ວ່າເຢຍລະມັນເລືອກທີ່ຈະນິ່ງເສີຍ. ແຕ່ວ່າມາໃນກໍລະນີຂອງຣັດເຊຍນີ້ ເຢຍລະມັນນີເລືອກທີ່ຈະກ່າວປະນາມປະເທດຣັດເຊຍນັ້ນເອງ ທ່ານຜູ້ຊົມ. ອັນນັ້ນຄືຄວາມເປັນຈິງທີ່ມັນເກີດຂຶ້ນໃນໂລກຂອງພວກເຮົາປັດຈຸບັນນີ້. ໝາຍຄວາມວ່າເຢຍລະມັນນີນັ້ນກໍມີອະຄະຕິກັບປະເທດຣັດເຊຍມາແຕ່ດົນແລ້ວ, ພຽງແຕ່ລໍເວລາທີ່ຈະສະແດງໂຕ ແລະ ກໍອອກມາກ່າວປະນາມປະເທດຣັດເຊຍ ກໍພຽງເທົ່ານັ້ນເອງ ທ່ານຜູ້ຊົມ. ສະບາຍດີ.